ຫ້ວຍຕົວນີ້ແຫຼະເນາະ. ຍ່າງຂ້າມຫ້ວຍນີ້ໄປ. ໝາກຖົ່ວນີ້ເອີ້ນວ່າໃດເກາະ? ສະຕອງ. ສະຕອງ. ພາສາພໍ່ບໍ່ຮູ້ເດີພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ເຂົ້າມາໝູ່ບ້ານກາງປ່າພີ່ນ້ອງເອີຍ ໝູ່ບ້ານບໍ່ມີໄຟຟ້າ. ໂອ້ ບັນຍາກາດງຽບຄັກອີ່ຫຼີເຂົ້າມາເນາະ ໝູ່ບ້ານໃນຊົນນະບົດລາວພີ່ນ້ອງ. ເສັ້ນທາງເຂົ້າມາຍາກຍາກ ແຕ່ເຮົາບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າການຕະບືນຂີ້ຕົມເຂົ້າມາ. ນີ້ແຫຼະພີ່ນ້ອງ ເຂົ້າມາໝູ່ບ້ານກາງປ່າ ບັນຍາກາດງຽບແຮງເລີຍ ບໍ່ມີໄຟຟ້າເດີ ໝູ່ບ້ານຊົນນະບົດລາວ. ພາພີ່ພານ້ອງມາຊົມວິຖີຊີວິດຂອງເຂົາເຈົ້າເນາະ. ບັນຍາກາດຍາມແລງໆ ແລງໆກວ່ານີ້ພຸ້ນລະ ຈະເຫັນເພິ່ນເຮັດນັ້ນເຮັດນີ້ພີ່ນ້ອງເນາະ. ເບິ່ງເພິ່ນຕັກນ້ຳຕຳເຂົ້າ ເປັນພາບວິຖີຊີວິດດັ້ງເດີມເນາະ ຂອງໝູ່ບ້ານໃນປ່າ. ບ່າວຈ້ອຍຂໍຂຶ້ນມາຢ້ຽມຢາມເພິ່ນ. ສະບາຍດີ. ຊ່ວຍເຂົ້າບໍ່? ເອີ. ຊ່ວຍເຂົ້າ. ນີ້ເຮືອນເພິ່ນຕິດເຮືອນຄົວເລີຍພີ່ນ້ອງເອີຍ. ເຮືອນພີ່ນ້ອງ ໂອ້ ກູຕະດາງສະຕອຍ ໂອ້ ເຮືອນພີ່ນ້ອງເຜົ່າບລູ ເຂດເມືອງເຊໂປນພີ່ນ້ອງ. ເຮືອນຄົວຕິດເຮືອນນອນຢູ່ນຳກັນເລີຍນີ້ ບ່ອນຫ້ອງເຮືອນນອນເພິ່ນພີ່ນ້ອງ. ຂ້າງ ບໍ່ໄດ້ຂັ້ນຫ້ອງໃດ. ເຂົ້າໃໝ່ບໍ່? ເອີ. ຮູດເບິດແລ້ວເຂົ້ານັ້ນ. ຍະ ເອົາແຕ່ໝາກກີ້ເອົາແຫະ. ໝາກກີ້ໄດ້ຈັກສອບ? ໂອ້ ນີ້ເຂົ້າປີນີ້ ໂອ້ ໄດ້ໜ້ອຍເນາະ. ເອີ. ອັນນີ້ເຂົ້າໃໝ່ ເພິ່ນໄດ້ອັນເຂົ້າໃໝ່ແລ້ວ. ໄດ້ເຂົ້າໃໝ່ກິນແລ້ວເພິ່ນວ່າ ໄດ້ບໍ່ຫຼາຍປີນີ້. ໂອ້ ໄດ້ເຂົ້າໜ້ອຍ. ໝົດແລ້ວບໍ່? ເຂົ້າເຍາະຕັງສະໄດບໍ່ມີແລ້ວບໍ່? ເຍາະເລີຍ. ເຍາະເລີຍລະ. ອະ ແຫະກະໝໍນາ. ອະ ໂດຍ. ບໍ່ໄດ້ເຂົ້າກິນແລ້ວ. ທາງເພິ່ນລູກສາວເພິ່ນ ລູກສາວຫຼ້າ ນຸ່ງເຄື່ອງຄືຄົນຫວຽດຄົນຈີນເລີຍເນາະ. ນາງນ້ອຍເພິ່ນຕຳແຈ່ວ ຄືຄົນຫວຽດເນາະ. ນ້ອງຊື່ໃດກໍລະ? ຮຽວ. ຮຽວ. ໂອ້ຍ ຊື່ກໍອອກຫວຽດແລ້ວເນາະ. ມີພີ່ນ້ອງຢູ່ຫວຽດບໍ່? ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ນ້ອງຮຽວ. ຢ້ານວ່າມີພີ່ນ້ອງຢູ່ຫວຽດ. ຊື່ກໍຄືຄົນຫວຽດແລ້ວ. ແມ່ຫົວແທ້ເນາະ. ນ້ອງຮຽວນີ້ເວົ້າພາສາລາວໄດ້ຢູ່ເນາະ. ໄດ້ຢູ່ໜ້ອຍໜຶ່ງ. ເພາະວ່ານ້ອງເປັນເຜົ່າບລູເດ້ພີ່ນ້ອງ. ພາສາກາງນີ້ບໍ່ຄ່ອຍໄດ້ເວົ້າ. ຕຳແຈ່ວບໍ່? ຕຳແຈ່ວກິນກັບເຂົ້າເນາະ. ໜ້າຕາຜິວພັນລາວດູດີເດ້ພີ່ນ້ອງເອີຍ. ນ້ອງຮຽວໄດ້ຮຽນໜັງສືບໍ່? ບໍ່ໄດ້ຮຽນເລີຍ ບໍ່ໄດ້ຮຽນໜັງສືລາວເລີຍເນາະ. ບໍ່ໄດ້ຮຽນພາສາລາວເລີຍວ່າຊັ້ນຊະ. ນີ້ລະເຮືອນເພິ່ນ ແມ່ເພິ່ນປູສາດມາ. ບໍ່ປູກໍໄດ້ ບໍ່ເປັນຫຍັງດອກ ບໍ່ປູກໍໄດ້. ໂອ້ ຂ້ອຍກິນແລ້ວ ຂອບໃຈ ຂອບໃຈ ບໍ່ເປັນຫຍັງ ບໍ່ເປັນຫຍັງ. ເພິ່ນ ໂອ້ ເພິ່ນຮັບແຂກເດ້. ຫຍັບເຂົ້າມາຫຼາຍ ຫຍັບເຂົ້າມາ ຫຍັບເຂົ້າມາພີ້ຈ້າ ນ້ອງຫ່ຽວ ນ້ອງຫ່ຽວກັບເອື້ອຍເພິ່ນ. ນີ້ເນາະພີ່ນ້ອງ ບ່າວຈ້ອຍຂຶ້ນມາຢ້ຽມຢາມເຮືອນຊານເພິ່ນ ແລ້ວເພິ່ນກະເອົາຂອງຢູ່ຂອງກິນມາຕ້ອນ ມາຕ້ອນຮັບ ມາຕ້ອນຮັບ. ນີ້ໝາກຖົ່ວ ອັນນີ້ເອົາມາສູ່ອ້າຍກິນບໍ່ນີ້ລະ? ໂດຍ. ມີໝາກຖົ່ວ ໝາກຖົ່ວໄຮ່ບໍ່? ໂດຍ ໝາກຖົ່ວໄຮ່. ໝາກຖົ່ວໄຮ່. ນ້ອງແນະນຳ FC ແດ່ ເຈົ້າຊື່ໃດເກາະ? ຊື່ນ້ອງຈ້າວ. ສະບາຍດີ FC ກ່ອນ. ສະບາຍດີເດີ FC. ຊື່ນ້ອງຈ້າວເນາະ. ໂດຍ. ຜູ້ນີ້ນ້ອງຫ່ຽວເນາະ. ໂດຍ. ຊື່ເພິ່ນກະຄືຄ້າຍໆ ອອກແນວຫວຽດເນາະ. ໂອ້ ໝາກຖົ່ວຫຼາຍເນາະ ໝາກຖົ່ວໄຮ່ບໍ່ນະ? ໂດຍ. ຊຸມເຈົ້າປູກນຳບໍ່? ໂດຍ. ໂອ້ ໝົດແລ້ວບໍ່? ເກັບມາແຕ່ໄຮ່ໝົດແລ້ວບໍ່? ບໍ່ຮູ້ລະ ແມ່ຂ້ອຍໄປເກັບ. ເຈົ້າບໍ່ໄດ້ເກັບມາ? ໂດຍ. ເອົາ ບໍ່ໄດ້ໄປໄຮ່ນຳກັນບໍ່? ໄປໄຮ່ນຳກັນ ຂ້ອຍເມືອຮອດເຮືອນ. ເອີ ເຈົ້າເມືອກ່ອນເນາະ. ໂດຍ. ສອງພີ່ນ້ອງເຜົ່າບລູເດີພີ່ນ້ອງເດີ ພີ່ນ້ອງເຜົ່າບລູ. ນີ້ ເພິ່ນກະ ບ່າວຈ້ອຍຂຶ້ນຢ້ຽມຢາມເພິ່ນ ເພິ່ນແຕ່ງພາເຂົ້າ ເອົາໝາກຖົ່ວມາ ໂອ້ ບັກກຳບັກໃຫຍ່ໆພຸ້ນລະ ເພິ່ນວ່າປູກຫຼາຍຢູ່ໄຮ່ ຍັງ ແມ່ເກັບມາຍັງບໍ່ໝົດ. ໝາກຖົ່ວນີ້ເອີ້ນວ່າໃດເກາະ? ສະຕອງ. ສະຕອງ ພາສາເຜົ່າບລູເດີພີ່ນ້ອງ. ແຊບແລ້ວໝາກຖົ່ວໄຮ່ ນີ້ພີ່ນ້ອງເດີ ໝາກຖົ່ວຄືກັນກັບອັນ ທາງອັນໝາກຖົ່ວທາງບ້ານໜອງໄຈຫັ້ນລະ. ກິນກັບເຂົ້າ. ໄດ້ແລ້ວ ຂອບໃຈ ຂອບໃຈ ອ້າຍກິນເຂົ້າມາແລ້ວ. ບໍ່ມີອາຫານກິນ. ນີ້ໝາກຖົ່ວນີ້ແຫຼະອາຫານຄັນ ແຕ່ວ່າອີ່ມແລ້ວນີ້ ມັນຄ່ຳແລ້ວເດ້ 3 ໂມງ 4 ໂມງແລ້ວ. ນີ້ບັນຍາກາດໃນເຮືອນນ້ອງເພິ່ນລະ. ນ້ອງນຸ່ງເຄື່ອງຄືຄົນຫວຽດເນາະ ນຸ່ງຄືຄົນຈີນພຸ້ນແຫຼະ ເວົ້າຫຍັງຄົນຫວຽດ. ໄປຕັກນ້ຳເນາະ. ໂດຍ. ໄປຕັກນ້ຳ. ໂອ້ ທາງຢາກເປື້ອນເລີຍພີ່ນ້ອງເອີຍ. ພານ້ອງເພິ່ນພາໄປຫາບນ້ຳກິນກ່ອນ. ໂອ້ ທາງອອກແຕ່ໝູ່ບ້ານນີ້ກໍບໍ່ໄດ້ທຳມະດາ. ໄກເຕີບເດ້ພີ່ນ້ອງເອີຍ. ຂ້າມໂຕນີ້ບໍ່? ໄປພຸ້ນບໍ່? ໂອ້ ຍ່າງຂ້າມເລີຍນີ້ກະ. ໂອ້ ນ້ຳຫ້ວຍຫຼາຍໂຕນີ້ເນາະ. ບ້ານນີ້ຂາດແຄນນ້ຳກິນ. ນ້ອງເພິ່ນມາ ພາມາເອົານ້ຳກິນເດ້ພີ່ນ້ອງ ບາດນີ້. ໂອ້ ເອົານ້ຳຫ້ວຍໄປນີ້ເລີຍ. ມີສາຍນ້ຳຫ້ວຍພີ່ນ້ອງ. ເອົານ້ຳຫ້ວຍໂຕນີ້ເລີຍບໍ່ນ້ອງ? ກິນໂຕນີ້ເລີຍ? ບໍ່ໄດ້ຕົ້ມບໍ່? ຕັກແລ້ວກໍກິນເລີຍ. ຕັກເລີຍກິນເລີຍເນາະ. ນ້ອງນ້ອຍເພິ່ນພາພີ່ນ້ອງ ເພິ່ນພາມາຕັກນ້ຳກິນພີ່ນ້ອງ. ເຈົ້າອາບໄປອາບຢູ່ໃສເນາະ? ອາບຫ້ວຍຕົວນັ້ນເນາະ. ກິນຫ້ວຍຕົວນີ້ ເຂົາເຈົ້າບໍ່ຂຸດເນາະ. ໄປເລີຍບາດນີ້. ນ້ອງເພິ່ນໄປຫາບນ້ຳກິນແຕ່ລະມື້ກໍໄດ້ຂ້າມຫ້ວຍຕົວນີ້ແຫຼະເນາະ. ຍ່າງຂ້າມຫ້ວຍນີ້ໄປ ປະມານ 500 ແມັດພີ່ນ້ອງ ແຕ່ບ່ອນເຮືອນເພິ່ນຮອດບ່ອນເອົານ້ຳກິນ. ກໍຖືວ່າໄກພໍສົມຄວນ ຖ້າຫາບຫຼາຍນີ້ກໍ ໂອ້ ໜັກເຕີບລະ ບວກກັບເສັ້ນທາງນັ້ນ ໜ້າຝົນນີ້ ແຮງບໍ່ໃຫ້ເວົ້າເລີຍ ຂີ້ຕົມເດ້. ເສັດ ເສັດ. ໂອ້ຍ ຈະແມ່ນຍ່າງຍາກພີ່ນ້ອງເອີຍ ເກີບມີຮອຍໃຄແດ່ ເກີບບໍ່ມີຮອຍນີ້ ໂອ້ຍ. ນ້ອງລາວກໍຫາບໄກເຕີບ ຄົນຍ່າງນຳຫຼັງນີ້ກະຫາຍໃຈກໍຮູ້ຈັກແລ້ວ. ສອງອ້າຍນ້ອງເພິ່ນຕຳເຂົ້າພີ່ນ້ອງ. ມື້ອື່ນຊິໄປແຕ່ເຊົ້າ ຊິໄປຮູດເຂົ້າແຕ່ເຊົ້າ ເລີຍຕຳຕອນແລງ. ນີ້ນ້ອງຫ້ຽວລາວກໍໄປຫາບນ້ຳມາ ແລ້ວກໍມາຕຳເຂົ້າ. ເຂົ້າຈະຕຳໄດ້ກໍຕໍ່ເມື່ອຕາກໃຫ້ມັນແຫ້ງກ່ອນນະພີ່ນ້ອງ. ຕາກໃຫ້ມັນແຫ້ງ ຕາກໃຫ້ມັນກອບ ມັນກໍຕຳແລ້ວກໍບໍ່ຫັກ ບໍ່ຫັກ ບໍ່ເປັນເມັດເຄິ່ງເນາະ. ພີ່ນ້ອງ FC ເພິ່ນຖາມວ່າມັນບໍ່ມຸ່ນບໍ່? ບໍ່ມຸ່ນ ຖ້າມັນແຫ້ງ ຖ້າມັນບໍ່ແຫ້ງບໍ່ກອບແລ້ວມຸ່ນ ເຂົ້າກໍຈະຫັກເປັນສອງສາມທ່ອນ. ນ້ອງນ້ອຍໃນຊົນນະບົດ ສ່ຳນ້ອງຫ້ຽວນີ້ເປັນ ຕຳເຂົ້າເປັນໝົດແລ້ວ ຕຳເຂົ້າຟັດເຂົ້າ. ບ້ານນ້ອງບໍ່ມີໄຟຟ້າເດ້ພີ່ນ້ອງ ເຜົ່າບລູເນາະ ບໍ່ມີວັດອີກ. ເຂົ້າໃໝ່. ຕຳມາສັກພັກໜຶ່ງ ນ້ອງເພິ່ນກະຊິຟັດແລ້ວບາດນີ້ເນາະ ຮອດຂັ້ນຕອນຟັດແລ້ວ. ເຂົ້າໃໝ່ນີ້ແປັບດຽວດອກຕຳ. ນ້ອງໆເພິ່ນນີ້ເປັນເບິດທຸກຢ່າງ ງານກ່ຽວກັບຝັດເຂົ້າບໍ່ ໜຶ້ງເຂົ້າບໍ່ ເຂົາເຈົ້າເປັນເດ້ເນາະ. ຕາຍ ຝັດຢູ່ໃສບາດນີ້? ນ້ອງຫ່ຽວເພິ່ນຝັດເຂົ້າພີ່ນ້ອງເອີຍ ຕຳແລ້ວກໍມາຝັດກັນບາດນີ້ເນາະ. ຝັດເປັນໝົດແລ້ວສ່ຳນີ້ກະ ຖືວ່າເກັ່ງແລ້ວລະ ຝັດເຂົ້ານະ. ຫຼານນ້ອຍໃນຊົນນະບົດນີ້ ທຸກຄົນເພິ່ນຈະຝັດເປັນ ຕຳເຂົ້າກໍເປັນນະ. ຄົກເພິ່ນນີ້ກໍຍັງໃໝ່ໆຢູ່ເດ້ພີ່ນ້ອງ ຫາກໍເຮັດມາໃໝ່ໆ ຍັງບໍ່ທັນໄດ້ຫຼາຍປີເນາະ. ດ້ານຫຼັງມີກະທ່ອມຢູ່ດ້ານຫຼັງ ເປັນພາບບັນຍາກາດຕາມຊົນນະບົດເນາະ ກໍຈະເຫັນແບບນີ້ແຫຼະພີ່ນ້ອງ. ພາບວິຖີຊີວິດເນາະ ເຂົາອັນນ້ອງເຈົ້າເພິ່ນນີ້ກໍ ໝູ່ບ້ານນີ້ບໍ່ມີໄຟຟ້າເດ້ ຕຳເອົາ ຄັນໂຮງສີກໍໄດ້ໃສ່ນ້ຳມັນອີກ. ຝັດຢູ່ປະມານສາມເທື່ອຈັ່ງແລ້ວ ຕາມເບິ່ງ. ຂາວເດ້ບັດນີ້ເນາະ. ຂັ້ນຕອນສຸດທ້າຍປະມານສາມເທື່ອຝັດ ຖືວ່າສຳເລັດ ໄດ້ຢູ່ປະມານໜ້າຈະເຄິ່ງໂລບໍ ຫຼືໂລໜຶ່ງ ປະມານນັ້ນແຫຼະ. ກໍຖືວ່າສຳເລັດການຕຳເຂົ້າເນາະ. ເບິ່ງ ຂາວບໍ່ບັດນີ້? ຢາກຫັກຢູ່ໜ້ອຍໜຶ່ງເນາະ. ເຂົ້າໃໝ່ເດ້ ມັນຍັງບໍ່ແຫ້ງຄັກເນາະ. ໂດຍ. ເອ້ ພໍ່ແມ່ພີ່ນ້ອງເນາະ ເຂົ້າມາກະຍາມແລງນີ້ເພິ່ນບໍ່ຄ່ອຍເຮັດວຽກຫຍັງຫຼາຍ ຍາມເຊົ້າກະ ຊ່ວງນີ້ມັນ ເຂົາເຈົ້າຕື່ນແຕ່ເຊົ້ານີ້ມັນຕຳເຂົ້າ ຕຳເຂົ້າແລ້ວກະ ຂູດເຂົ້າໄຮ່ ຂູດເຂົ້າໄຮ່ ເຮົາມາສວຍກໍບໍ່ທັນເຫັນອີກ ພາບວິຖີຊີວິດພຸ້ນລະ ແລ້ວເຂົ້າໄຮ່ພຸ້ນລະ ຈັ່ງໄດ້ມີກິດຈະກຳນັ້ນກິດຈະກຳນີ້ໃຫ້ເບິ່ງເນາະ. ແລ້ວກໍອັນນີ້ກໍຄືເລື່ອງລາວຄອບຄົວຂອງນ້ອງເຈົ້າ ນ້ອງຫ່ຽວພ້ອມ ເຮົາໄດ້ນຳສະເໜີໃຫ້ເບິ່ງເນາະພີ່ນ້ອງເນາະ. ຊື່ອອກຢາກຄ້າຍຄົນຫວຽດ ແຕ່ບໍ່ແມ່ນຄົນຫວຽດດອກ ຄົນລາວເຮົານີ້ລະ. ໂອເຄ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ. ຢູ່ໃສ ສະບາຍດີເດີ. ຢູ່ພີ້ ສະບາຍດີ.